ະພີ່ນ້ອງ ເປີດພາບມາກະ ບ່າວພອນກໍໄດ້ມາຢູ່ທີ່ບ້ານຂອງນ້ອງຕຸ້ຍ ນ້ອງມຸ້ຍ ນ້ອງໝ້ຽງ ນ້ອງວົງ ນ້ອງແຫວ່ງເນາະພີ່ນ້ອງ. ເຊິ່ງທາງບ່າວພອນກໍບໍ່ໄດ້ເຂົ້າມາຫາທາງຄອບຄົວເພິ່ນກໍຄ່ອນຂ້າງຈະຫຼາຍອາທິດພໍສົມຄວນເນາະ. ຊິເຂົ້າເປັນເດືອນພຸ້ນແຫຼະເນາະພີ່ນ້ອງ ບໍ່ໄດ້ມາຫາເພິ່ນເນາະ. ເຊິ່ງສຳລັບຄລິບນີ້ກະໄດ້ມາຫາເພິ່ນເນາະພີ່ນ້ອງ. ສະບາຍດີ. ສະບາຍດີ. ປາໂທ້ ບໍ່ໄດ້ພໍ້ກັນເຫິງແລ້ວເນາະ. ໂດຍ. ໂອ້ ນ້ອງຕຸ້ຍ ນ້ອງມຸ້ຍ ນ້ອງມຸ້ຍດຽວນີ້ຄືງາມຂຶ້ນເນາະ. ທາກະແປ້ງບໍ່? ບໍ່. ເປັນໃດນ້ອງຕຸ້ຍ ບໍ່ໄດ້ໄປທຳງານແລ້ວ? ບໍ່ ເຂົາເອົາຄົນແລ້ວ. ເຂົາເອົາຄົນໃໝ່ແລ້ວ? ແມ່ນ ຂ້ອຍເມືອແລ້ວເຂົາເອົາຄົນໃໝ່ແລ້ວ. ເຈົ້າຄືເມືອຊະ ເປັນໃດ? ເມືອ ວ່າເຮົາຢາກເມືອ. ໝາຍເຖິງວ່າຈະເມືອຢາມບ້ານນີ້? ແມ່ນ. ເມືອຈັກມື້? ສອງສາມມື້ເຂົາວ່າ. ໂອ້ ສອງສາມມື້. ເອົາຄົນໃໝ່ເລີຍ. ແລ້ວລາວກະເອົາຄົນໃໝ່ເລີຍ. ແມ່ນ. ບ່ອນເຈົ້າໄປເຮັດງານນຳຫັ້ນບໍ່? ແມ່ນ. ສະບາຍດີນ້ອງແຫວ່ງ. ໃສນ້ອງວົງເດ້? ບ້ານນາປົງພຸ້ນ. ນ້ອງວົງໄປຕັດອ້ອຍ? ແມ່ນ. ແລະນ້ອງອັນ ນ້ອງງຽງເດ້? ໄປຕັດອ້ອຍເບິດ. ຕັດອ້ອຍຄືກັນ. ແມ່ນ. ກໍຄືທາງນ້ອງຕຸ້ຍນີ້ໄດ້ອອກຈາກງານແລ້ວ ອອກເຫິງແລ້ວບໍ່? ແມ່ນ. ຈັກມື້ແລ້ວ? ປະມານເດືອນປາຍແລ້ວ. ກໍຄືເຈົ້າຄອບເພິ່ນວ່າຊິມາຢາມບ້ານ. ແມ່ນ. ຈັກສອງສາມມື້. ແມ່ນ. ແລ້ວທີນີ້ແຫຼະ ເຈົ້າມາຮອດສອງສາມມື້ແລ້ວ ເຈົ້າກັບໄປແລ້ວ ເພິ່ນເອົາຄົນໃໝ່ແລ້ວ. ເພິ່ນບໍ່ໃຫ້ຂາດວຽກເດ້ຊະເນາະ. ແມ່ນ. ແລ້ວເຈົ້າກໍບໍ່ມີງານເຮັດແລ້ວບໍ່ບັດນີ້? ບໍ່. ວ່າຊິໄປວຽງ ແລ້ວງານນ້ອງມຸ້ຍ. ໂອ້ ຊິໄປວຽງ. ແມ່ນ. ມີງານແລ້ວບໍ່ແຖວວຽງ? ມີແລ້ວ ງານບາດ. ອ້າຍມາສຳລັບຄລິບນີ້ກະນີ້ແຫຼະ ຊື້ເຄື່ອງຊື້ຂອງມາໃຫ້. ໂດຍ. ກະເປັນທາງຜູ້ໃຫຍ່ໃຈດີທາງຝັ່ງໄທເນາະ. ໂດຍ. ເຊິ່ງເພິ່ນສົ່ງເງິນເຂົ້າມາກະ 2,500 ບາດເນາະພີ່ນ້ອງ. ເພິ່ນກະໃຫ້ຄ່ານ້ຳໃຈບ່າວພອນນະ 500 ບາດ ໃນການເຕີມນ້ຳມັນເນາະ. ຂອບບຸນຂອບຄຸນເພິ່ນຫຼາຍໆ. ແລ້ວກະອີກ 2,000 ບາດນະ ເພິ່ນໃຫ້ຊື້ເຄື່ອງເນາະພີ່ນ້ອງ. ບ່າວພອນກໍໄດ້ຊື້ເຄື່ອງໄປເບິດພັນກວ່າບາດ ກໍເຫຼືອຢູ່ 500 ເນາະພີ່ນ້ອງ. ກໍຊິໄດ້ມອບໃຫ້ທາງນ້ອງສອງຄົນເກັບໄວ້ໃຊ້ສອຍໃນຄອບຄົວເດີ. ໄປ ມາຮັບເອົາເຄື່ອງນີ້ເນາະພີ່ນ້ອງ. ນີ້ເນາະພີ່ນ້ອງ ກໍຄືບ່າວພອນຊື້ ກໍຄືເບິດພັນກວ່າບາດເນາະ 1,500 ບາດເນາະພີ່ນ້ອງ. ກໍຊິມີໄຂ່ ຕາມທີ່ເພິ່ນຂຽນມາເລີຍເນາະພີ່ນ້ອງ. ແລ້ວບ່າວພອນກໍເພີ່ມພວກອັນນ່າ ພວກປາແດກ ເພີ່ມປາແດກ ແລ້ວກໍເພີ່ມເກືອ ເພີ່ມອັນນ່າ ຂະໜົມຢູ່ໃນນີ້ເນາະພີ່ນ້ອງ. ແລ້ວກໍເພີ່ມປອງປາເນາະ ຢູ່ໃນນີ້. ແຕ່ວ່າທາງຜູ້ໃຫຍ່ໃຈດີເພິ່ນກໍຂຽນມານະ ກໍຄືໄຂ່ສາມແຕະ ແລະ ອີ່ຫຍັງອີກ ປອງປາແພັກໜຶ່ງເນາະພີ່ນ້ອງ. ແລ້ວບ່າວພອນກໍເລີຍເພີ່ມປອງປາເນາະ. ໄປ ຫາມເອົານະ ກ່ອນເດີນມາກ່ອນຈະຮອດເລື່ອງທາງຍ່າງ ຢູ່ໃນນີ້ເບິດນະພີ່ນ້ອງ. ວ່າຊິເປັນອີ່ຫຍັງ ກະທຽມ ເຜັດເນາະ ເພີ່ມ ກໍຄືເຄື່ອງໃຊ້ໃນຄົວເຮືອນເນາະພີ່ນ້ອງ ກໍຄືຄົບຊຸດ ຈຳເປັນ ໝາກເຜັດ ກະທຽມ ເຜັດກະໂລໜຶ່ງເນາະ. ນັ່ງລົງກ່ອນ. ປາໂທ້ເນາະ ລົມແຮງອີ່ຫຼີພີ່ນ້ອງເອີຍ ລົມແຮງອີ່ຫຼີ. ກໍຄືສະຫຼຸບແລ້ວກໍຄືໄດ້ອອກແລ້ວຈາກງານໃນຈຸດສຸມນີ້ເນາະ. ແມ່ນ. ໄປຢູ່ຮອດຈັກເດືອນຢູ່ບ່ອນນັ້ນ? ເດືອນໜຶ່ງ. ເດືອນດຽວ. ແມ່ນ. ແລ້ວກໍເລີຍອອກມາເນາະ. ບັດນີ້ກໍຊິໄດ້ໄປວຽງບໍ່? ໂດຍ. ຍັງອີກຈັກມື້ຈັ່ງຊິໄດ້ໄປວຽງ? ປະມານຍັງສອງສາມມື້. ສອງສາມມື້ຂ້າງໜ້ານີ້? ແມ່ນ. ມີເງິນຈ້າງຄ່າລົດແລ້ວ? ຍັງ. ຍັງບໍ່ມີ? ໂດຍ. ໂອ້ ກໍຖືວ່າໂຊກດີໄດ໋ນີ້. ແມ່ນ. ກໍມີທາງຜູ້ໃຫຍ່ໃຈດີເພິ່ນ ໝາຍເຖິງວ່າເຫຼືອເງິນຈາກຊື້ເຄື່ອງຊື້ຂອງນີ້ນະ. ແມ່ນ. 500 ບາດກໍຊິໄດ້ມອບໃຫ້ທາງເຈົ້າ. ໂດຍ. 500 ບາດກໍຕົກເປັນເງິນລາວກໍໄດ້ຢູ່ທີ່ 300,000 ໜ້ອຍໆນະພີ່ນ້ອງ 330,000 ກີບນີ້ແຫຼະເນາະ. ເນາະ. ຖ້າວ່າຈ້າງໄປວຽງນີ້ຮອດບໍ່ ເງິນ 300,000 ໜ້ອຍໆ? 600,000 ໄດ໋. ໂອ້ 600,000 ພຸ້ນ. ແມ່ນ. ຄ່າລົດຫັ້ນນະ. ປາໂທ້ ສະແດງວ່າບໍ່ພໍເນາະ. ແມ່ນ. 600,000 ກໍເກືອບ 1,000 ບາດລະ. ເອົາເນາະພີ່ນ້ອງ ເພື່ອບໍ່ເປັນການເສຍເວລາ ກະຊິມອບເງິນເຫຼືອຈາກຊື້ເຄື່ອງຊື້ຂອງນີ້ເນາະ ເຫຼືອຢູ່ 500 ບາດພີ່ນ້ອງ. ອັນນີ້ບ່າວພອນກໍຊື້ໄປ 1,000 ກວ່າບາດເນາະ. ກໍຢູ່ໃນນີ້ເບິດເນາະພີ່ນ້ອງ ໄຂ່ກົງໄຂ່ໄກ່ຢູ່ນັ້ນຢູ່ນີ້ແຫຼະ. ກໍຄືທາງຜູ້ໃຫຍ່ໃຈດີເພິ່ນກໍວ່າໄຂ່ນີ້ສາມແຕະນະພີ່ນ້ອງ ແລ້ວກະປອງປາແພັກໜຶ່ງ ມາມ່າສອງລັງ ແລ້ວກະອີ່ຫຍັງ ນ້ຳມັນພືດກວດໜຶ່ງ ແລ້ວກະອີ່ຫຍັງເພິ່ນເພີ່ມມາເນາະ. ແລ້ວບ່າວພອນກໍເລີຍຊື້ປອງປາເພີ່ມ ແລ້ວກະພວກອັນເກືອເພີ່ມ ປາແດກເພີ່ມ ຊູລົດເພີ່ມໃຫ້ເພິ່ນ ເພາະວ່າບ່າວພອນຮູ້ວ່າເຂດແຖວນີ້ຫາເພິ່ນ ສ່ວນຫຼາຍເພິ່ນຈະເນັ້ນແບບວ່າເຄື່ອງປຸງອາຫານເນາະ ເປັນຫຼັກ. ກໍຊິມອບເງິນໃຫ້ທາງນ້ອງຕຸ້ຍນະພີ່ນ້ອງ ກະຍັງເຫຼືອ 500 ບາດ ກໍປະມານ 300,000 ໜ້ອຍໆເນາະ 330,000 ເນາະພີ່ນ້ອງ. ຖ້າກິນເຂົ້າກິນນ້ຳແລ້ວ. ຍັງ. ຮະ? ຍັງບໍ່ທັນໄດ້ຫິວ. ຍັງບໍ່ທັນໄດ້ຫິວ. ແມ່ນ. ຫຼືວ່າບໍ່ມີຫຍັງກິນບໍ່? ປະມານ 1 ໂມງແລ້ວ ກິນເຂົ້າເວັນ. ກິນເຂົ້າທ່ຽງນີ້ປະມານ 1 ໂມງ. ແມ່ນ. ອັນນີ້ກໍຊິມອບເງິນໃຫ້ເຈົ້າເດີ. ໂດຍ. ເປັນເງິນເອື້ອຍໃຫຍ່ໃຈດີເພິ່ນຢູ່ທາງຝັ່ງໄທເດີ. ໂດຍ. ເພິ່ນຝາກເງິນກະຊື້ ອັນນີ້ກະເບິດໄປ 1,000 ກວ່າບາດເນາະ 1,500 ບາດພີ່ນ້ອງ. ຂອບໃຈ. ຢາກໃຫ້ທາງນ້ອງຕຸ້ຍນ້ອງມຸ້ຍຝາກຂອບບຸນຂອບຄຸນເພິ່ນອີກແດ່ເດີ. ໂດຍ. ຂອບຄຸນ ຂອບຄຸນຫຼາຍໆ ເອື້ອຍທີ່ຊື້ຂອງກິນ ແລ້ວກະໃຫ້ເງິນນ້ອງພ້ອມ. ຂໍໃຫ້ເອື້ອຍຈົ່ງມີຄວາມສຸກຄວາມຈະເລີນ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າໃຫ້ມີ. ຈັ່ງໃດກະຂອບບຸນຂອບຄຸນຜູ້ໃຫຍ່ໃຈດີທ່ານນີ້ຫຼາຍໆເນາະພີ່ນ້ອງ. ເຊິ່ງມື້ວັນກ່ອນເພິ່ນກະໄດ້ໃຫ້ບ່າວພອນຊື້ມາໃຫ້ ເຫັນບໍ່? ໂດຍ. ມື້ວັນກ່ອນນະ ມື້ວັນກ່ອນນະ ທາງນ້ອງຫາໄປເຮັດວຽກເນາະ. ແມ່ນ. ຢູ່ແຕ່ທາງນ້ອງຕຸ້ຍກັບຍາຍເນາະ. ແມ່ນ. ເປັນຈັ່ງໃດເຄື່ອງປຸງອາຫົງອາຫານເບິດແລ້ວບໍ່? ໂດຍ. ເບິດຄັກອີ່ຫຼີບໍ່? ໂດຍ. ເມື່ອວານນີ້ກໍໄປແຍ່ມົດແດງຊື້ແປ້ງນົວ. ເອີ ແປ້ງນົວນະນີ້ເດີ ຖົງບັກໃຫຍ່ນີ້ແປ້ງນົວນະ. ໂດຍ. ຖົງລະໂລ ແປ້ງນົວຢູ່ໃນນີ້ນະ. ໂດຍ. ແລ້ວກໍເກືອກໍເບິດ ປາແດກກໍເບິດ. ແມ່ນ. ກໍຄືອ້າຍຊື້ມາກໍຖືວ່າເພີ່ມປາແດກ ແລ້ວກໍເກືອ ແປ້ງນົວ ນ້ຳຕານຢູ່ໃນນີ້. ໂດຍ. ເຮັດກິນຢູ່ໃສນ້ອງຕຸ້ຍ? ຢູ່ເຮືອນນັ້ນ. ຢູ່ເຮືອນຫຼັງນັ້ນບໍ່? ແມ່ນ. ເຄື່ອງປຸງຫັ້ນເບິດຄັກອີ່ຫຼີເນາະ. ແມ່ນ. ເປັນຈັ່ງໃດ ເຂົ້າສົງເຂົ້າສານຍັງມີໄດ້ກິນຢູ່ເນາະ? ຍັງ. ໄປຊີມື້ນັ້ນຫັ້ນຢູ່ຊຸມໆ ເຂົາວ່າຊີປ້ອຍຫັ້ນນະ. ເອີ ເຮົາບໍ່ໄດ້ເສຍເງິນ. ເອີ ນ້ອງມຸ້ຍ ອອກແລ້ວຈາກໂຮງຮຽນ. ໂດຍ. ເປັນຫຍັງຄືອອກ? ຄູບໍ່ໄດ້ມາ. ຄູບໍ່ໄດ້ມາສອນ. ໂດຍ. ສະແດງວ່າເຂດແຖວນີ້ນະຂາດຄູເນາະ. ໂດຍ. ມັນໂຊກຫຼີກແຮງເສັ້ນທາງເນາະພີ່ນ້ອງ. ກໍຄືຢູ່ບ້ານທາງອ້າຍໝື່ນ ບ້ານເຮືອນອັນໜຶ່ງຮ້າງ ບໍ່ມີຫຼັງຄາເນາະ. ກະຄູບໍ່ມາສອນ ເພາະວ່າມັນໄກເຂດນອກ ເພິ່ນບໍ່ຢາກມາ. ແລ້ວກໍເລີຍນັກຮຽນກໍເລີຍຂາດໂຮງຮຽນ ທາງນ້ອງມຸ້ຍກໍໄດ້ອອກໂຮງຮຽນແລ້ວ ນ້ອງວົງກໍໄດ້ອອກແລ້ວ. ແມ່ນ. ໄດ້ອອກໄປທຸກຄົນແລ້ວບໍ່ສະຫຼຸບ? ອອກໝົດແລ້ວ. ອອກໝົດແລ້ວ. ແມ່ນ. ສະຫຼຸບກໍຄືບໍ່ມີຄູສອນນີ້. ກໍຄືຕອນນີ້ຫານ້ອງວົງກັບນ້ອງຫຽງໄປຕັດອ້ອຍເນາະ. ໂດຍ. ສ່ວນນ້ອງແຫວ່ງກໍຢູ່ໃນນີ້ ສ່ວນເຈົ້າກໍຢູ່ໃນນີ້ເນາະ. ເປັນຈັ່ງໃດເລື່ອງນ້ຳເລື່ອງຫຍັງເລື່ອງໄຟ ຢາກຖາມ ໃຊ້ໄດ້ປົກກະຕິບໍ່? ມັນບໍ່ອອກແລ້ວນ້ຳ. ຮະ? ມັນບໍ່ອອກ. ນ້ຳນະບໍ່ອອກແລ້ວ. ແມ່ນ. ແຕ່ໄຟນະໃຊ້ໄດ້ປົກກະຕິ. ສົງໄສໄດຕາຍແລ້ວບໍ່ຈັກ. ຍັງອັນນັ້ນ ຄັນເຂົາເປີດຫັ້ນຍັງອັນນັ້ນເດ້. ຍັງໄດ້ຍິນຢູ່ສຽງໄດນະ. ແມ່ນ ແຕ່ນ້ຳບໍ່ອອກ. ໂອ້ ຈັກວ່າຕັນແລ້ວບໍ່ຈັກ. ສະຫຼຸບແລ້ວບໍ່ໄດ້ໃຊ້ນ້ຳຈັກມື້ແລ້ວ? ປະມານເດືອນປາຍແລ້ວ. ເດືອນປາຍແລ້ວ. ໂອ້ ແລ້ວໄປອາບນ້ຳຢູ່ໃສລະບັດນີ້? ເດ້ ໃນເຮືອນອາ. ອໍ ກໍຄືເຮືອນໂຕນີ້ ເຮືອນຂອງທີ່ບ່າວສັນຍາມາເຈາະໃຫ້ເນາະ. ແມ່ນ. ຈັກຊື່ເພິ່ນນັ້ນກໍເຮືອນນ້ອງສົນໃຈບໍ? ແມ່ນ. ອໍ ແຕ່ວ່າເຮືອນຂອງລາວນະໃຊ້ໂຕຫຍຸ້ມເອົາ ແລ້ວກໍເລີຍບໍ່ມີບັນຫາຫຍັງເນາະ. ເນາະ. ກໍດີແຕ່ວ່າຍັງມີຢູ່ທາງເຮືອນນ້ອງສົນໃຈນີ້ພີ່ນ້ອງ. ເພາະວ່າມັນຜິວໄດ້ຫັ້ນເດ້. ແມ່ນບໍ່? ແມ່ນ. ມັນຜິວ. ຖ້າເປັນແບບນີ້ນະ ຍ້າຍມາໃສ່ອັນ ກິນຜິວມັນໄດ້ເລີຍ. ຫຼືວ່າທໍ່ແຕກບໍ່ເນາະ? ຈັກແຫຼະ. ແຕ່ວ່າໄຟນີ້ຍັງໃຊ້ໄດ້ປົກກະຕິ. ໂດຍ. ໄຕ້ໄດ້ ສຽບໂທລະສັບໄດ້ ສາກແບັດໄດ້. ແມ່ນ. ດີແຕ່ວ່າຍັງມີນ້ຳບາດານຂອງນ້ອງສົນໃຈເນາະ. ໂດຍ. ນ້ອງສົນໃຈກະຊ່ວງຍາມຝົນນັ້ນແຫຼະເນາະພີ່ນ້ອງ ທາງທີມງານ ໂດຍສະເພາະກະທາງບ່າວສັນຍາເນາະ ເປັນຜູ້ຈັດການ ບໍ່ວ່າຊິເປັນ ຄືຈັ່ງວ່າຕໍ່ເຕີມບໍ່ ແອ້ມຝາບ້ານໃຫ້ເພິ່ນໃໝ່ ແລ້ວກະສັງກະສີໃໝ່ນີ້ແຫຼະເນາະ ແລ້ວກະເຈາະນ້ຳສ້າງບາດານ ແລ້ວກະຂອງຢູ່ຂອງກິນເນາະ. ເຮືອນນ້ອງສົນໃຈ ທຸກຄົນກໍໜ້າຈະຮູ້ເນາະ ຖ້າວ່າຕິດຕາມທາງທີມງານເຮົາຢ່າງແທ້ຈິງນະ. ຊຶ່ງບ່າວພອນກະນີ້ແຫຼະ ດຳເນີນການເລື່ອງສ້າງຕົວນີ້ເນາະ ກະເປັນທາງອ້າຍເພັດພີ່ນ້ອງ ງົບທາງອ້າຍເພັດເນາະ ບໍ່ວ່າຊິເປັນຫ້ອງນຸ່ງຫ້ອງນ້ຳ ແລ້ວກະເຮືອນຊານ ຄ່າສ້າງ ແລ້ວກະຫຼາຍໆທ່ານເນາະພີ່ນ້ອງ ສົມທົບກັນເນາະ. ເປັນຈັ່ງໃດ ດຽວນີ້ກະນອນອົບອຸ່ນຢູ່ລະຫວາ? ໂດຍ. ນອນຄົນລະຫ້ອງລະຫວາດຽວນີ້? ແມ່ນ. ອັນນີ້ຫ້ອງເຈົ້າບໍ່? ແມ່ນ. ຫ້ອງກາງເດ້? ນ້ອງມຸຍ. ຫ້ອງນັ້ນເດ້? ບໍ່ມີໃຜນອນເລີຍ. ນ້ອງວົງນ້ອງແຫວ່ງນອນໃສ? ເຮົາກໍນອນນຳກັນ. ນອນນຳກັນ. ແມ່ນ. ຕໍ່ໄປກໍຊິໄດ້ຍ້າຍເນາະ ຖ້າວ່າອາຍຸຫຼາຍຂຶ້ນ. ໂດຍ. ຄືຈັ່ງວ່າພາກັນມາແຕ່ໃສເກາະ ບາງຢ່າງ ມາແຕ່ຫາໜໍ່ໄມ້ບໍ່? ແມ່ນ. ເບິ່ງດູຫາໜໍ່ໄມ້ໄດ້ບໍ່? ນີ້ເດ້. ອໍ ມັນເປັນໜໍ່ໄມ້ສົດເນາະ. ແມ່ນ. ສ່ຳນີ້ກໍຖືວ່າໄດ້ຫຼາຍເດ້ເນາະ. ເພາະວ່າໜໍ່ໄມ້ມັນຫາຍາກຍາມນີ້ ນອກຈາກວ່າຍາມຝົນໜັກໆ ພຸ້ນຈັ່ງຊິອອກ. ຫັດແກງແຊບໜໍ່ໄມ້ສົດເນາະ. ເນາະ. ຈິງໆແລ້ວນະ ຖ້າເຂດບ້ານເຮົານະ ຖ້າວ່າປູກໜໍ່ໄມ້ລ້ຽງນ້ອງກໍໄດ້ກິນຕະຫຼອດແລ້ງຕະຫຼອດຝົນຢູ່ ແຕ່ວ່າຢູ່ພີ້ນະ ສ່ວນຫຼາຍຈະບໍ່ມີໜໍ່ໄມ້ສົດພີ່ນ້ອງ. ຢາກກິນໜໍ່ໄມ້ກໍມີແຕ່ໄມ້ດອງ ໜໍ່ໄມ້ເຮັດຖົງໄວ້ ແລ້ວກະໜໍ່ໄມ້ອັນແຫ້ງເນາະພີ່ນ້ອງ. ປັດຈຸບັນນີ້ພາກັນໄປທາງໃດຊະ ບໍ່ໄດ້ໄປເຮັດງານລະ? ຢູ່ເຮືອນນີ້ ໄປແຍ່ມົດແດງ ບໍ່ໄດ້ເຮັດງານ. ພໍໄດ້ຢູ່ບໍ່ ແຍ່ໄຂ່ມົດແດງ? ປະມານມື້ໜຶ່ງກະ ເມື່ອວານນີ້ເຮົາໄດ້ 130,000. 130,000 ພຸ້ນ. ແມ່ນ ສາມຄົນໄດ້. ສາມຄົນ. ແມ່ນ. ຈັກຄົນໄປນີ້? ສາມຄົນ. ແມ່ນ ໝູ່ເດ້. ໂລເທົ່າໃດນະ? ຈັກແຫຼະ ບໍ່ໄດ້ຖາມ. ຄືຈັ່ງວ່າໂລລະ 160,000 ບໍ່ ເຂົາວ່າ? 220,000. ປະມານ ຮະ? ປະມານນັ້ນແຫຼະ. ໂລລະ 220,000. ໄຂ່ມົດແດງຄືແພງແທ້ເນາະ. ພໍແຮງກວ່າຈະໄດ້ໂລເນາະ. ແມ່ນ. ເອີ 220,000 ແພງເນາະ ໄຂ່ມົດແດງ. ແຕ່ວ່າອັນ ຄົນກໍຄືຊິແຍ່ກັນຫຼາຍເນາະ. ແມ່ນ. ຜູ້ແລນ້ອງຕຸ້ຍ ໃບໄມ້ປົ່ງກະຄັກພຸ້ນ ມັນຈັ່ງຊິຫຼາຍໄຂ່ມົດແດງ. ຫຼືວ່າຊ່ວງນີ້ກະ ຄືວ່າແຫຼະ ເພິ່ນບໍ່ມີທາງຫາ ກະຊາວບົງຊາວບ້ານກໍພາກັນໄປແຍ່ເນາະ. ບາງຢ່າງນີ້ ບ່າວພອນເຂົ້າມາກໍເຫັນທາງອັນ ນ້າບ່າວບໍ່ ຫຼືອາວ? ຈ້ະ. ອາວທາງນ້ອງຕຸ້ຍບໍ່ ລາວໄປແຍ່. ແມ່ນ. ເນາະ ຫຼັງຈາກນ້ອງຕຸ້ຍໄປວຽງນີ້ ໃຜຊິເປັນຫົວໜ້າຄອບຄົວບັດນີ້? ນ້ອງມຸ້ຍເນາະ. ແມ່ນ. ນ້ອງມຸ້ຍຕໍ່ບັດນີ້ ກະວ່າຊິໄປຢູ່ເຫິງແທ້ບໍ່ ໄປວຽງ? ຈັກແຫຼະ ຄັນໄປຜູ້ດຽວກໍເຫິງ. ຄັນໄປກັບໝູ່ຫັ້ນ ໝູ່ຊິພາເມືອ. ກະເມືອເຮົາກໍບໍ່ເມືອ. ບໍ່ ຖ້າວ່າໝູ່ຊວນເມືອກໍບໍ່ເມືອ ມັນເປັນນຳຈິດໃຈເຮົາເອງດອກ. ແມ່ນ. ມີແລ້ວບໍ່ງານນະ? ມີແລ້ວ ງານບ້ານ ຢູ່ວຽງຈັນເນາະ. ແມ່ນ. ໃຜຕິດຕໍ່ໃຫ້? ໝູ່. ໝູ່ເຄີຍໄປກ່ອນ ມີອັນຜູ້ທີ່ມາອັນຊ່ວງນັ້ນນະບໍ່? ແມ່ນ. ອໍ ຊ່ວງອັນທີ່ຊຸມອ້າຍມາເຮັດເຮືອນ ເຫັນຢູ່ເພິ່ນມາແຕ່ວຽງ. ເພິ່ນອັນໃຫ້ເງິນເດືອນເທົ່າໃດ ເພິ່ນໄດ້ເວົ້າໃຫ້ຟັງແລ້ວບໍ່? ປະມານເດືອນ 2 ລ້ານ. 2 ລ້ານໜ້ອຍໆເນາະ. ແມ່ນ. ໄປເປັນແມ່ບ້ານ ກະວ່າຊິເຮັດໄດ້ຢູ່ບໍ່ລະ? ເນາະ. ຕ້ອງສູ້ໄດ໋ລະ ເຮັດງານ. ຍາກໄດ໋ນ້ອງຕຸ້ຍ. ແມ່ນ. ໜັກໄດ໋ງານບ້ານກໍນະ. ຕ້ອງຖູບ້ານ ເຜີໆນີ້ເຮັດກິນໃຫ້ນຳບໍ່ຈັກ. ຖ້າຈະຢູ່ເຫິງໄປເຫິງໄປນີ້ກະ ບາງທີເພິ່ນກໍຊິໃຫ້ເຮັດກິນນຳໄດ໋. ຄຳວ່າງານບ້ານນີ້ກໍຄືເຮັດແທນຄອບຄົວເພິ່ນທຸກຢ່າງໄດ໋ ຊັກຜົງຊັກຜ້າ ຖູເຮືອນ ຖູຫຍັງ ຖູກໍຕ້ອງຖູສະອາດໄດ໋. ແມ່ນ. ຖ້າຖູບໍ່ສະອາດເພິ່ນກໍຢາກຕິເຮົາອີກໄດ໋. ງານບ້ານບາງທີອັນຕ້ອງໄປເປີດປະຕູລົດໃຫ້ເພິ່ນອີກໄດ໋ ເວລາລົດເພິ່ນມາ. ແມ່ນ. ຕ້ອງແລ່ນເປີດ ຕ້ອງແລ່ນເປີດ. ບາງທີເພິ່ນມາແຕ່ວຽກເດິກກະ ຫາສ່ວນຫຼາຍເນາະ ຄົນເຂົາອາດຈະເຮັດທຸລະກິດນີ້ແຫຼະ ເຂົາກໍອາດຈະຄົນລວຍ ເຂົາກໍຈ້າງຄົນງານມາເຮັດ. ແມ່ນລະ. ບ້ານຫຼັງໃຫຍ່ບໍ່? ບໍ່ຈັກແຫຼະ ບໍ່ໄດ້ຖາມ. ສູ້ໆ ນ້ອງຕຸ້ຍ ໄປຫາປະສົບການເນາະ. ແມ່ນ. ອາຍຸຈັກປີລະຕອນນີ້? ຈັກແຫຼະ. 15 ຮອດບໍ່? ປະມານນັ້ນແຫຼະ. ນ້ອງຕຸ້ຍ ນ້ອງຕຸ້ຍ ນ້ອງມຸ້ຍນີ້ 14 ເນາະ 15 ໄປຫາປະສົບການ. ຖ້າວ່າເກັບເງິນເກັບຫຍັງໄດ້ກໍຕໍ່ຍອດໄປອີກ ອາດຈະເປັນການເຮັດພາສປອດ. ແມ່ນ. ແລ້ວກໍຂ້າມໄປທຳງານ ເຂດແຖວນີ້ກໍມັກໄປຝັ່ງນັ້ນເນາະ. ແມ່ນ. ໄປເຮັດງານຢູ່ຝັ່ງນັ້ນ. ຖ້າວ່າຫາເງິນທາງບ້ານເຮົາແລ້ວ ພໍພາສປອດກະເຮັດພາສປອດ ອາຍຸຄົບ 18 ກວ່າໆ ແລ້ວກະຂ້າມໄປຝັ່ງນັ້ນເດີ ໄປເຮັດງານ. ຄືນ້ອງຕຸ້ຍນີ້ ອາຊີບທີ່ມັກນີ້ຄືອາຊີບອີ່ຫຍັງ? ຈັກແຫຼະ. ຫື? ຈັກແຫຼະ. ບໍ່ມີອາຊີບທີ່ມັກເລີຍ. ແມ່ນ. ນ້ອງມຸ້ຍເດ້? ອາຊີບເຮັດວຽກ. ຮະ? ອາຊີບເຮັດວຽກ. ໝາຍເຖິງອາຊີບເຮັດວຽກ ມັກອີ່ຫຍັງ? ຮະ? ບໍ່ມີອາຊີບເລີຍບໍ? ແມ່ນ. ແລ້ວແຕ່ວ່າຊິຖືກຕົວໃດເນາະ. ແມ່ນ. ຈົນຕື່ນ. ເວົ້ານ້ອຍມາທາງຫຼັງພີ່ນ້ອງເອີຍ. ຖ້າໄປເຮັດວຽກແລ້ວກໍຕ້ອງໄປຫາປະສົບການເດີ. ແມ່ນ. ຢ່າງເຊັ່ນ ບ້ານເຮົາເຮັດອີ່ຫຍັງຈັ່ງຊີ້ ມາ ໝາຍເຖິງວ່າມາແລ້ວມີການຕໍ່ຍອດ ຢ່າງເຊັ່ນກໍໄປເສີມສວຍ ເສີມສວຍ ແລ້ວກໍອາດຈະເປັນເຂົ້າຮ້ານອາຫານຕາມສັ່ງ ທີ່ບ້ານເຮົາພໍຕໍ່ຍອດໄດ້ ແລ້ວກໍອີ່ຫຍັງອີກ ອາຫານຕາມສັ່ງນີ້ ອັນນັ້ນຢູ່ ແລ້ວກະຮ້ານເສີມສວຍ ແລ້ວກະ ເສີມສວຍ ກ໋ວຍຕົງກ໋ວຍຕຽວນີ້ກໍໄດ້. ມັກບໍ່ໄປເສີມສວຍ? ແມ່ນ. ມັກຢູ່ເນາະ. ເນາະ. ໄປແບບວ່າໄປແລ້ວໃຫ້ມີອາຊີບກັບມາຫັ້ນນາ. ແມ່ນ. ເຫັນບໍ່ ບາງຄົນນະ ໄປແລ້ວເຂົາໄປມີອາຊີບມາ ແລ້ວເຂົາກໍມີຄວາມຮູ້ ແລ້ວກໍເຂົາກໍມີອາຊີບມາຕິດໂຕ. ແມ່ນ. ແນວນັ້ນໄດ໋ ຄືບ່າວພອນໄປຊ່ວງນັ້ນກໍຖືວ່າ ບ່າວພອນກໍຄິດບໍ່ເຖິງເນາະພີ່ນ້ອງ ຄິດບໍ່ເຖິງ ຄິດບໍ່ເຖິງຍ້ອນຫຍັງ? ຄິດບໍ່ເຖິງຍ້ອນບໍ່ໄດ້ເລືອກອາຊີບຫັ້ນນາ. ຖ້າແມ່ນວ່າເລືອກອາຊີບນີ້ກະເຮົາມາແລ້ວເຮົາກໍຊິມີອາຊີບເນາະ. ແມ່ນ. ຊ່ວງທີ່ບ່າວພອນໄປກໍໄປຂາຍອຸປະກອນກໍ່ສ້າງພີ່ນ້ອງເອີຍ ແຕ່ກໍຮູ້ໝົດແລ້ວ ອຸປະກອນກໍ່ສ້າງພວກນີ້ນະ ກອນປະຕຸງປະຕູມັນເປັນແບບໃດ ແບບນັ້ນແບບນີ້ ຊັກຄົງຊັກໂຄກ ສັງ ທໍ່ ຖົງລຸງຖົງເຫຼືອງ ທໍ່ນ້ຳດີນ້ຳເສຍ ກໍຄືຮູ້ໝົດຫັ້ນແຫຼະພີ່ນ້ອງ. ແຕ່ຮູ້ມາແລ້ວເຮົາກະ ຖາມວ່າຕໍ່ຍອດໄດ້ບໍ່? ກໍໄດ້ ມັນກໍຕ້ອງຂາຍອຸປະກອນກໍ່ສ້າງ ມັນຕ້ອງໃຊ້ງົບຫຼາຍອີກເນາະ. ຫົວແລ້ງທອງເຫຼືອງ ຝາປິດ ຝາປິດ ສັງ ຝາປິດ ຫຼາຍຢ່າງນະພີ່ນ້ອງ ອຸປະກອນອັນນັ້ນນະ. ແຕ່ກະມາເປີດອີກເພ ມັນກະຍາກຄືວ່າຫັ້ນແຫຼະ ກະບໍ່ຍາກດອກ ແຕ່ວ່າມັນກະຕ້ອງມີງົບຫຼາຍເນາະ. ເຂົ້າຮ້ານອາຫານຕາມສັ່ງເດີ. ແມ່ນ. ຊຶ່ງບ່າວພອນນະຢາກເຮັດຮ້ານອາຫານຕາມສັ່ງເນາະພີ່ນ້ອງ ກະເສຍດາຍບໍ່ໄດ້ ເວລາໄປພຸ້ນແລ້ວບໍ່ໄດ້ໄປເຮັດງານກ່ຽວກັບໂຕນີ້. ຄືບ່າວພອນເຫັນນັ້ນ ຄົນໄປເຮັດຮ້ານອາຫານຕາມສັ່ງ ເວລາເຂົາມາເປີດຮ້ານຢູ່ແຖວບ້ານນີ້ ເຂົາຂາຍດັກຂາຍດີເດ. ປາໂທ້ ຍິ່ງໄປເຊົ່າບ່ອນໃກ້ເມືອງນີ້ແຮ່ງຂາຍດີອີ່ຫຼີ. ກໍເສຍດາຍເນາະພີ່ນ້ອງ ກໍບໍ່ເປັນຫຍັງດອກ. ກໍອັນນີ້ກໍແນະນຳທາງນ້ອງໆເນາະ ຄືບາງຄົນກໍໄປເຂົ້າເຮັດງານແມ່ນຫຍັງເກາະ ເປັດພະໂລ້ ເອີຍ ບໍ່ແມ່ນເປັດພະໂລ້ ເປັດແດງ ເປັດກ່ຽວກັບຄົນຈີນກິນນະ ມາບ້ານໂລດ ມັນບໍ່ເໝາະສົມກັບບ້ານເຮົາ ມັນກໍບໍ່ໄດ້. ເປັດພະໂລ້ ເຂົ້າໝູແດງຫັ້ນນະ ບ້ານເຮົາບາງຄົນບໍ່ມັກກິນ ກໍໄດ້ແຕ່ຄວາມຮູ້ຕົວນັ້ນ ແຕ່ມາຕໍ່ຍອດກໍບໍ່ໄດ້. ບ້ານເຮົາຕໍ່ຍອດກໍຄືອາຫານຕາມສັ່ງ ຕຳໝາກຫອກ ໝາກຫຸ່ງ ລາບ ກ້ອຍ ສາລະພັດຊີ້ນະ ເຂົ້າໂພງເຂົ້າຜັດຈັ່ງຊີ້ ຕໍ່ຍອດໄດ້. ບ້ານເຮົາກໍເລີ່ມກິນກັນແລ້ວ ຕະກີ້ບໍ່ໄດ້ກິນກໍໄດ້ ຕະກີ້ຊ່ວງໜ້າຈະ 10 ປີຂຶ້ນຫຼັງນະ ສ່ວນຫຼາຍມີແຕ່ຮ້ານລາບງົວ ກ້ອຍ ຊອຍແຊ່. ດຽວນີ້ພັດພໍມາປີ 2020 22 23 24 ນີ້ກໍເລີ່ມເຫັນແບບວ່າຄົນລາວເຮົາກໍນິຍົມການກິນແບບວ່າຜັດກະພົງກະເພົາ ຜັດໝູສັບຫຼາຍຂຶ້ນ. ຕະກີ້ບໍ່ຄ່ອຍມີເດ້ ມີແຕ່ຮ້ານລາບເນາະ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ. ສຳລັບຄລິບນີ້ກໍມາອັບເດດທາງນ້ອງຕຸ້ຍ ນ້ອງມຸ້ຍ ນ້ອງຫຍັງອີກເນາະ ຜູ້ຍິງນະ ນ້ອງຫຍັງ ນ້ອງວົງ ນ້ອງແຫວ່ງເນາະ ເກືອບລືມຊື່ ບໍ່ໄດ້ມາເຫິງເນາະ. ແລ້ວກໍໄດ້ຊື້ອຸປະກອນນີ້ແຫຼະເນາະພີ່ນ້ອງ ຢູ່ໃນລັງນີ້ເນາະ ກໍຄືຄົບຊຸດກັບຜູ້ໃຫຍ່ໃຈດີທາງຝັ່ງໄທເນາະ ແລ້ວກໍມອບເງິນເປັນບາງສ່ວນໃຫ້ນະພີ່ນ້ອງ. ເອົາລະ ນ້ອງທັງສອງ ສຳລັບຄລິບນີ້ ທາງອ້າຍຊິຂໍຕົວລ່ຳລາເດີ. ໂດຍ. ມີແຕ່ວ່າມື້ໜ້າມື້ໃນ ຖ້າມີໂອກາດກໍອາດຈະໄດ້ມາອີກເນາະ. ໂດຍ. ຈັ່ງໃດກໍສູ້ໆຕໍ່ໄປ ໄປທຳງານກໍໃຫ້ຕັ້ງໃຈທຳງານ. ໂດຍ. ໃຫ້ອົດທົນນັ້ນແຫຼະ ງານທຸກງານມັນໜັກເບິດໄດ໋ນ້ອງຕຸ້ຍ. ບໍ່ແມ່ນວ່າຊິສະບາຍໄດ໋. ແຕ່ຕັ້ງຮ້ານວຽກກໍຍັງໜັກ ໜັກເບິດ. ຢ່າໄປຄິດວ່າມັນຊິເບົາເດີ. ທຸກຍາກ ເອີຍ ງານນີ້ໜັກ. ຄຳວ່າໄປເຮັດວຽກອອກແຮງງານ ບໍ່ແມ່ນວ່າເຮົາຊິສະບາຍໄດ໋ລະ. ທຸກງານຍາກເບິດ. ເອົາລະ ສຳລັບຄລິບນີ້ຂໍຕົວໄປກ່ອນ. ເອົາໄວ້ໂອກາດໜ້າພົບກັນໃໝ່. ໂດຍ. ໄປແລ້ວເດີ ສະບາຍດີ. ສະບາຍດີ.